ສະບາຍດີພີ່ນ້ອງ ທັກທາຍສະບາຍດີ. ຫຼັງຈາກທີ່ກັບມາແຕ່ສີເຂົ້າ ອາບນ້ຳພັກຜ່ອນ ຊິມາ ພາມາເລາະຕະຫຼາດພີ່ນ້ອງເອີຍ. ມາເລາະຕະຫຼາດຊື້ແນວກິນ. ໂອ້ຍ ພໍ່ໃຫຍ່ ເປື້ອນ ເປື້ອນ ຝົນຕົກ. ຊິກິນຫຍັງ? ນີ້ແຫຼະ. ຊື້ໝາກພິກກ່ອນພີ່ນ້ອງ. ໝາກພິກໃຜປະ? ເອົາແດ່ຈານໜຶ່ງ. ໝາກນາວຍັງບໍ່ໃຫຍ່ ໝາກນາວຍັງບໍ່ພໍຂາຍ. ບໍ່ເລັວ ເອົາໃຫ້ໝໍທອງ. ປາດຸກໂລເທົ່າໃດ? ໂລ 50 ພັນ. ຊື້ອະໄລຄະ? ໂລ 50 ພັນ ປາດຸກ 250. ເອົາປາດຸກ ປາດຸກໄງນີ້. ໄປໃສ່ໜີ້ກ່ອນພີ່ນ້ອງ ໄດ້ປາດຸກໂລໜຶ່ງ ກັບໝາກພິກກັບລູກຊີ້ນ. ຊື້ຫຍັງອ້າຍແດງ? ແຕ່ເທົ່າໃດໄຂ່ນະ? ອໍ ເອົາໃຫ້ເຕັງແດ່ເດີ. ໂອເຄ ໜ່ວຍໃຫຍ່ສູ້ໄມ່ໄດ້ ໜ່ວຍໃຫຍ່ມັນມາກໍ 120 ແລ້ວທຶນມັນນະ. ໜ່ວຍນ້ອຍນີ້ກໍແດງຄັກ ໄຂ່ແດງນະ. ບໍ່ ເຂົາກໍຂາຍໄຂ່ນ້ອຍ ເຂົາກໍຂາຍເບີນ້ອຍ. ຄຸນໃສ່ຖົງດີກວ່າ ບວກຄືລະນະ ບວກກໍໄດ້. ຊື້ຫຍັງກະປີ? ຊື້ໝູ. ຈັບກ້ອງໃຫ້ເຕັງນະແມ່ ຈະໂຕບໍ່ຖ່າຍຄລິບບໍ່? ຊື້ປາດຸກເຮົານະ. ເອົາ ລະວັງພະລາດ. ມີປາດຸກບໍ່? ປາດຸກອັນນັ້ນ ປາດຸກພັນ ນ້ຳໄຜ່ ນ້ຳມັນ ຈະມາໃຊ້ໜີ້ ຕິດໜີ້ຄ່າໝູໄອ້ຈ້ອຍ. ພວກເທີຊື້ຫຍັງ? ຕາວັນ ລະວັງພະລາດ ຕາວັນ. ແນ່ນອນ ລົດນະ ຍາມໃຫ້ເຂົາເຈົ້າເຂົ້າມາແດ່ ລົດຈັກນັ້ນ. ອີເງິນ ກູຢາກໄດ້ເຄື່ອງ ມຶງມີໃນລົດມຶງນະ. ໄປຫັ້ນແຫຼະ ໄປຫັ້ນແຫຼະ ໄປເອົາ. ພໍ່ມຶງນະຄຳ. ຊື້ໄຂ່ ໂລເທົ່າໃດປາດຸກຫັ້ນ? ຍັງບໍ່ລົງ ຈັກຄືບໍ່ເອົາອັນນັ້ນ ເອົາຕົວໃດ? ຈັກຄືບໍ່ເອົາໂທລະສັບມາຖ່າຍ? ຮະ? ບໍ່ເອົາມາ? ໂອ້ ໝານກະດອກ. ບໍ່ໄດ້ຖ່າຍຄລິບຈັກຄົນບໍ່? ເປັນແບບປາດຸກ ປາດຸກ ໄມ່ໄດ້ໄປຖ່າຍລະ. ເອົ້າ ແບັດເຮົາເບີດ 6 ເປີເຊັນ. ແມ່ນຫຍັງ? ຄລິບ. ເອົ້າ ຄືບໍ່ເລືອກເອົາຊະ? ບໍ່ ຖາມມຶງວ່າຊິເອົາເສັ້ນແບບໃດ? ຊິຕົ້ມເຂົ້າປຽກວະ? ຈັກແລ້ວ. ແຕ່ນັ້ນຄືຕົ້ມເຂົ້າປຽກບໍ່? ກິນນຳແດ່ເດີ. ໄດ້ໄຂ່ ເອົາໄປໃສ່ລົດໄວ້ກ່ອນພີ່ນ້ອງ. າວແທນລາວຊິຕົ້ມເຂົ້າປຽກ. ເຮັດຫຍັງກັບອັນນີ້ນະ? ແຕ່ວ່າບໍ່ຊວນ. ໂອ້ຍ ບໍ່ຢາກເຂົ້າກ້ອງເພິ່ນເດ້. ເຂົ້າໂລດ. ໂອ້ຍ ຊື່ຫຍັງກະແດງ? ຊື່ນະແມ່. ໂອ້ຍ ເອົາຫຍັງບັດນີ້ ເຮີ້ຍ? ໂຕເປັນຕາແຊບເນາະເຮີ້ຍ. ຜັກບົ້ງ ຜັກບົ້ງຢູ່ໜອງສຸຮ້ອນບໍ? ເອີ ເພິ່ນບໍ່ມັກຜັກບົ້ງອັນນັ້ນນະ ໄປ ນາງກະຕ່າຍ. ຊື້ຫຍັງ? ຈະບໍ່ເປັນແນວນີ້ ໄປເອົາ ມີລູກເພີ່ມໜຶ່ງຄົນ. ເອົານະແມ່. ເອົາເທົ່າໃດ? ເອົາ 20 ບາດ. ເອົາເທົ່າໃດຊະ? ເອົາ ຂອບຄຸນຄ່ະ. ເອີຍ ມີການລ້ຽງຂະໜົມ. ຜູ້ສອງແມ່ລູກພະລາດເດີ ຄົງບໍ່ລັດໄປທາງນີ້ ທາງຮ້ານ. ໃຈ ຂອບໃຈ. ເອົາມາຊິມໜຶ່ງອັນ. ຂອງຟຣີນະແຊບ. ເຊັນໄວ້ກ່ອນໂຕນະ. ຮະ? ເຊັນໄວ້ກ່ອນໂຕນະ. ຄົນເລີ່ມງຽບໆ ງຽບໆ ຫັ້ນເດ້. ໄດ້ແຕ່ປາດຸກກັບໄຂ່ນັ້ນແຫຼະ ພໍກິນຊ່ຳນັ້ນແຫຼະ. ເຮັດແນວໃດກິນ? ອ່ອມ ປີ້ງ. ເມືອກ່ອນ. ລົດ ໄປເມືອແລ້ວບໍ? ກັບຫຼືຍັງ? ສາວແທນໄປຊື້ຫຍັງ? ຊື້ຜັກບົ້ງ. ໂອເຄພີ່ນ້ອງ ດຽວກະຊິຂຶ້ນເມືອແລ້ວ ກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ບັນຍາກາດຕະຫຼາດຊຸມຊົນບ້ານເຮົາເນາະ ຊິປະມານນີ້ແຫຼະຈ້ະ. ເກັບພາບບັນຍາກາດມາຝາກ. ພົບກັນຄລິບໜ້າເດີພີ່ນ້ອງເດີ. ບາຍບາຍຈ້າ.